12 13 14 ບາດນີ້ເຄື່ອງໝາຍເນາະ ຕົວນີ້ກັບຕົວນີ້ລົບກັນໄປ ຕົວນີ້ກັບຕົວນີ້ລົບກັນໄປ. ສະບາຍດີເນາະທຸກຄົນເນາະ, ໃນຄລິບວິດີໂອນີ້ກໍຈະມາສອນເນາະ ວິທີການລົບເລກນັ້ນເອງເນາະທຸກຄົນເນາະ ແລ້ວເຮົາມາເຂົ້າໃຈເນາະ ກ່ຽວກັບຄວາມໝາຍຂອງສູດກັນເລີຍເນາະ. ສົມມຸດ A ລົບ A ເນາະ ເຮົາກໍຈະໄດ້ສູນເນາະ. ປຽບສະເໝືອນເຮົາມີເງິນພັນ ຕົວຢ່າງເຮົາມີເງິນ 1000 ກີບເນາະ ແລ້ວເຮົາໄປຕິດໜີ້ 1000 ກີບເນາະ ສະແດງວ່າເງິນເຮົາເຫຼືອ 0 ກີບເນາະທຸກຄົນເນາະ. ແລ້ວສູດທີສອງເນາະ 2A ລົບ A ເນາະ ເທົ່າ A ເນາະ. ສູດທີສາມກໍເຊັ່ນດຽວກັນເນາະ, ເຮົາມີເງິນ 1000 ເນາະ ແລ້ວເຮົາຕິດໜີ້ 2000 ເນາະ ສະແດງວ່າເຮົາຈ່າຍເນາະ ເງິນເຮົາ 1000 ເນາະ ຄ່າໜີ້ 2000 ເນາະ ສະແດງວ່າໜີ້ເຮົາຍັງເຫຼືອ 1000. ທີສີ່ເນາະ ກໍລະນີນີ້ເນາະ ມັນຕ່າງກັນເນາະ ມັນຕ່າງກັນ ມັນກໍບໍ່ສາມາດທີ່ຈະບວກ ຫຼື ລົບກັນໄດ້ເນາະ ມັນກໍອອກຄືເກົ່າເນາະ ຕ່າງແຕ່ວ່າມັນຈະປ່ຽນຕຳແໜ່ງຊື່ເນາະ ມັນຈະອອກຄືເກົ່າ A ກໍບວກ A ຄືເກົ່າເນາະ ລົບ B ກໍລົບ B ຄືເກົ່າເນາະ. ບາດນີ້ເຮົາມາເບິ່ງຕົວຢ່າງນະທຸກຄົນ 7 ລົບ 7 ເນາະ ເຮົາມີເງິນເນາະ 7 ກີບເນາະ ແລ້ວເຮົາໄປຕິດໜີ້ 7 ກີບ ສະແດງວ່າຍັງເຫຼືອຢູ່ເນາະ 0 ກີບເນາະ. ຕໍ່ໜ້ານີ້ມີບວກເດີທຸກຄົນເນາະ ແຕ່ວ່າເຂົາບໍ່ຂຽນເນາະ ຖ້າມັນເປັນລົບນີ້ເຂົາຈະຂຽນເລີຍເນາະ ຂຽນລົບເລີຍເນາະ. ບາດນີ້ເຮົາມີເງິນ 14,000 ເນາະ ຫຼືວ່າ 14 ກີບ ມາລົບໃຫ້ 7 ກີບ ເຮົາກໍຍັງເຫຼືອຢູ່ 7 ກີບແມ່ນບໍ່? 7 ກີບ 7 ກີບ ເຮົາໄລ່ແບບນີ້ເລີຍກໍໄດ້ເນາະ. ສົມມຸດເຮົາມີ 14 ແມ່ນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ບາດນີ້ເຈັດເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຮົາມີເງິນ 14,000 ເນາະ ແລ້ວເຮົາຕິດໜີ້ 7000 ບາດນີ້ເຮົາມາລົບກັນອອກແຕ່ລະອັນເນາະ ຈຶດ ຈຶດ ເນາະ ສະເໝີກັນເລີຍເນາະ ຈຶດ ຈຶດ ຄັດອອກຕົວນີ້ຈົນໜີ້ເຮົາຊິໝົດເນາະ ແລ້ວກໍຄັດເນາະ ຍັງເຫຼືອແຕ່ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ ສະແດງຍັງເຫຼືອເຈັດເນາະ ຕົວນີ້ເນາະ ຕົວນີ້ຄືກັນເນາະ ຫຼືວ່າເຮົາຊິຕົວຢ່າງແບບນີ້ກໍໄດ້ເນາະ ເຮົາມີບວກ 14 ແມ່ນບໍ່? ເຮົາຂຽນບວກ 14 ໂລດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ເນາະ ບາດນີ້ເຮົາຕິດລົບເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຫຼັງຈາກນັ້ນເຮົາມາຄັດກັນເນາະ ເອີ້ນວ່າສິ່ງທີ່ມັນຕ່າງກັນເນາະ ມັນຈະເຮັດໃຫ້ຫາຍເນາະ ສິ່ງນີ້ມັນຫາຍໄປປຶບເນາະ ກຶດ ຈຶດ ສີ່ ຕົວນີ້ກໍສີ່ລະ ຄັດຫ້າ ຕົວນີ້ກໍຄັດຫ້າ ຄັດຫົກ ຕົວນີ້ກໍຄັດຫົກ ເຈັດກໍຄັດເຈັດເນາະ ຢ່າງນີ້ກໍໄດ້ເນາະ. ແລ້ວມາເບິ່ງບວກ ຍັງເຫຼືອຈັກອັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ສະແດງຍັງເຫຼືອບວກເຈັດນະ ແຕ່ເຂົາບໍ່ຂຽນເນາະ. ບາດຕົວນີ້ເຮົາມາເບິ່ງເນາະ ເຮົາມີບວກເຈັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ບາດນີ້ລົບ 14 ລົບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ບາດນີ້ເຄື່ອງໝາຍເນາະ ຕົວນີ້ກັບຕົວນີ້ລົບກັນໄປ ຕົວນີ້ກັບຕົວນີ້ລົບກັນໄປ ຫາຍເນາະ ປຶບ ຕົວນີ້ກໍລົບ ປຶບ ຍັງເຫຼືອ ບາດນີ້ເຮົາມາເບິ່ງລົບ ຍັງເຫຼືອຈັກອັນລົບນີ້ ລົບໜຶ່ງ ລົບສອງ ລົບສາມ ລົບສີ່ ລົບຫ້າ ລົບຫົກ ລົບເຈັດ ສະແດງຕົວນີ້ອອກລົບເຈັດທຸກຄົນເນາະ ລົບເຈັດເນາະ. ສຳລັບການເນາະ ການຕັ້ງບາງເລກເນາະ ເຮົາຈະເອົາເນາະ ຈຳນວນທີ່ໃຫຍ່ເນາະ ຂຶ້ນໜ້າເນາະ ລົບ 14 14 ແລ້ວເນາະ ແລ້ວກະເຈັດເນາະ ລົບ 14 ລົບ 17 ຍັງເຫຼືອເທົ່າໃດເນາະ ຍັງເຫຼືອເຈັດແມ່ນບໍ່ທຸກຄົນ? ຫຼືວ່າເຮົາຊິຄິດວ່າ ເອີ ຕົວນີ້ມັນຕິດລົບເນາະ 14 ລົບເຈັດ ຍັງເຫຼືອຢູ່ເຈັດເນາະ. ບາດນີ້ເຮົາມາເບິ່ງເຄື່ອງໝາຍເນາະ ເຄື່ອງໝາຍລົບນີ້ເນາະ ຈະມີຕົວເລກເນາະ ທີ່ວ່າໃຫຍ່ກວ່າຕົວເລກຂອງເລກບວກເນາະ ສະແດງວ່າເຮົາກໍຕິດລົບໃຫ້ມັນຢູ່ນີ້. ບາດນີ້ມາແກະຂໍ້ຕົວນີ້ເນາະ ຂໍ້ຕົວຢ່າງຕົວນີ້ຕໍ່ເນາະ ຕົວນີ້ເນາະ ເຮົາ ກ່ອນອື່ນໝົດເຮົາມາເຮັດໃນວົງເລັບກ່ອນເນາະທຸກຄົນ. ຕົວນີ້ກໍຂຽນຄືເກົ່າເນາະ 9x ມັນຈະບໍ່ແມ່ນສົມຜົນເນາະ ຕົວນີ້ ຖ້າວ່າສົມຜົນເຮົາຈະເຫັນມີເທົ່າ ແລ້ວກໍມີເຄື່ອງ ມີເທົ່າສູນ ເທົ່ານັ້ນເທົ່ານີ້ເນາະ ແຕ່ຕົວນີ້ມັນເທົ່າແບບວ່າຄິດໄລ່ຕົວນີ້ເນາະ ຄິດໄລ່ເນາະ ແລ້ວກໍລົບ y ຢູ່ໃນຍັງເຫຼືອຢູ່ 14 ລົບເຈັດ ຍັງເຫຼືອເຈັດເນາະ ແລ້ວກໍລົບ 2x. ບັດເວລານີ້ເນາະ ເຮົາມາເບິ່ງຕົວໃດມັນຄືກັນເນາະ 9x ເນາະ ກັບລົບ 2x ຍັງເຫຼືອເທົ່າໃດ? ຍັງເຫຼືອ 7x ເນາະທຸກຄົນ 7x ເນາະ ແລ້ວກະ y ຄູນເຈັດເນາະ ຈະໄດ້ລົບ 7y ເນາະ. ແລ້ວຈາກນັ້ນເພື່ອຮູບຮ່າງໃຫ້ມັນງາມ ເຮົາກໍສາມາດເຮັດເຈັດ ແລ້ວກະ x ລົບ y ເນາະ. ອັນນີ້ຄືໄລ່ທີ່ວ່າຢູ່ໃນຮູບຮ່າງເນາະ ຕົວຫຼັກເນາະ. ກໍ 3.5 ເນາະ ລົບ 5 ເຮົາຈະເອົາຕົວໃຫຍ່ເນາະ ຂຶ້ນໜ້າເນາະ 5 ແລ້ວກະລົບ 5 ເນາະ ແລ້ວກະ 3.5 3.5 ແລ້ວມາໄລ່ເລີຍເນາະ ການຕັ້ງໝາກເລກເດ້ເນາະ. ແລ້ວກໍມານັ້ນ ເຮົາເນາະ ຈະເຮັດໃຫ້ຕົວເລກທາງເທິງເນາະ ໃຫ້ມັນສະເໝີກັບດ້ານລຸ່ມເນາະ. ສົມມຸດວ່າທາງລຸ່ມມີສອງຕົວນີ້ແຫຼະ ຕົວເລກເຮົາກໍເຮັດສອງທາງເທິງເນາະ 5 ເນາະ ກັບ 5.0 ມັນກໍດຽວກັນເນາະ 5 ກັບເນາະ ເທົ່າກັບ 5.0 ເນາະ ມັນຄືກັນເນາະ ຄືກັນ. ສະນັ້ນເຮົາກໍສາມາດທີ່ຈະເຮັດແບບນີ້ກໍໄດ້ເນາະ. ຕົວນີ້ນີ້ເຮົາເນາະ 0 ລົບ 5 ເນາະ ມັນລົບບໍ່ໄດ້ ມັນເຮົາຢືມຫົວ 10 ແມ່ນບໍ່? ສະແດງວ່າຢືມຫົວ 10 ປຶບ ຍັງເຫຼືອ 5 ແມ່ນບໍ່? 10 ລົບ 5 ຍັງເຫຼືອ 5 ເນາະ ຈື່ໜຶ່ງເນາະ ຢືມຫົວ 10 ແລ້ວເອົາໜຶ່ງມາໃສ່ສາມ ບາດນີ້ກໍຈະໄດ້ສີ່ເນາະ ລົບຫ້າກັບບວກສີ່ ຍັງເຫຼືອເທົ່າໃດ? ຍັງເຫຼືອລົບໜຶ່ງແມ່ນບໍ່? ແລ້ວກະເຄື່ອງໝາຍຈຸດເນາະ ຢ່າລືມເນາະ. ສຳລັບເຄື່ອງໝາຍຈຸດເນາະ ການບວກ ຫຼື ການລົບນີ້ເນາະ ເຮົາຕ້ອງເອົາແບບວ່າໃຫ້ຊື່ແຖວຕົວນີ້ແລ້ວເນາະ ຊື່ແຖວແບບນີ້ແບບ ສະແດງອອກຕົວນີ້ລົບເນາະ 1.5 ແຕ່ຕົວນີ້ຕໍ່ເນາະ 45 ເນາະ 45.25 ລົບ 42 ແລ້ວກໍຈຸດສອງ ເທົ່າເທົ່າໃດເນາະ? ບາດນີ້ໄລ່ບາດນີ້ ເອົາລົບ 42 ນີ້ເນາະ ຈຸດສອງ ມາຫານໄດ້ເນາະ ຫ້າບໍ່ມີຕົວລົບ ສັກຫ້າລົງເນາະ ສອງລົບສອງຍັງສູນ ເຄື່ອງໝາຍຈຸດເນາະ ກໍສັກລົງ ບາດນີ້ ຫ້າລົບສອງຍັງເຫຼືອສາມ ບາດນີ້ ສີ່ລົບສີ່ຍັງເຫຼືອສູນເນາະ ສະແດງໄດ້ສາມເນາະ 3.05. ເຮົາມາເຂົ້າໃຈເນາະ ກ່ຽວກັບດ້ານລຸ່ມນີ້ເນາະ ເລກດ້ານລຸ່ມເນາະ ການລົບໃນຮູບຮ່າງເນາະ ອະປົກກະຕິ ກໍຄືມັນຢູ່ໃນຮູບຮ່າງບໍ່ປົກກະຕິເນາະ ເຮົາຈະເຫັນວ່າມັນຢູ່ໃນຮູບຮ່າງບໍ່ປົກກະຕິ. ໃນນີ້ກໍຄືຕົວທົ່ວໆໄປເນາະ ຫຼືເອີ້ນວ່າປົກກະຕິເນາະ ມັນປົກກະຕິຢູ່ແລ້ວເນາະ ພວກນີ້. ບັດນີ້ນີ້ ອະປົກກະຕິນີ້ເນາະ ຄືມັນບໍ່ປົກກະຕິເນາະ ຄືມັນຢູ່ໃນຮູບຮ່າງແບບນີ້ນີ້ເນາະ ບໍ່ປົກກະຕິ. ສະນັ້ນວິທີການແກ້ເນາະ ແກ້ແນວໃດເນາະ ຄືຂັ້ນຕອນທີໜຶ່ງເນາະ ເຮົາຈະເອົາ A ນີ້ຄູນ D ເນາະ ກໍຄືສູດເລີຍເດີຕົວນີ້ເນາະ. ກໍລະນີເນາະ ກໍລະນີພູດຕ່າງກັນເນາະ ຕົວນີ້ມັນຈະມີກໍລະນີພູດຕ່າງກັນ ແລ້ວກໍຄືກັນເນາະ. ເຮົາມາຈະແກ້ເນາະ ກໍລະນີພູດຕ່າງກັນເນາະ ເຮົາຈະເອົາ A ນີ້ຄູນ D ເນາະ ຈະໄດ້ A ຄູນ D. ຕົວນີ້ຄືແບບວ່າຂັ້ນຕອນເນາະ ທີ່ວ່າສູດມັນເປັນໄປມາຈັ່ງໃດຫັ້ນນະ. ແລ້ວກໍລົບເນາະ B ຄູນ C B ຄູນ C ຂຽນໄປ ຫຼັງຈາກນັ້ນຫານອີກເນາະ. ບາດນີ້ B ຄູນ D ເນາະ ດ້ານລຸ່ມນີ້ຄູນດ້ານລຸ່ມເນາະ ຈະໄດ້ B ຄູນ D. ໂອເຄ ຫຼັງຈາກນັ້ນເຮົາມາເບິ່ງຕົວຢ່າງເນາະ ຕົວຢ່າງການແກ້ນະທຸກຄົນ. ເຮົາກໍປະຕິບັດຕາມສູດນີ້ເລີຍເນາະ ຖ້າວ່າເຮົາບໍ່ເຂົ້າໃຈນະ ເຮົາບໍ່ຕ້ອງເຂົ້າໃຈ ເຮົາກໍຈະປະຕິບັດຕາມສູດນີ້ເລີຍເນາະ ຄືເອົາໜຶ່ງຄູນສີ່ເນາະ ກໍຈະໄດ້ໜຶ່ງຄູນສີ່ ລົບ ຕາມສູດກໍໄດ້ເນາະ B ຄູນ C B ຄູນ C ສະແດງວ່າສອງຄູນສາມເນາະ ສອງຄູນສາມ B ຄູນ D ເນາະ ສອງຄູນສີ່ ບາດນີ້ເທົ່າເລີຍເນາະ ໜຶ່ງຄູນສີ່ຈະໄດ້ຢູ່ສີ່ ມາລົບໃຫ້ສອງຄູນສາມຈະໄດ້ຢູ່ຫົກ ສອງຄູນສີ່ຈະໄດ້ຢູ່ແປດນະ ແປດ. ຫຼັງຈາກນັ້ນເຮົາກໍມາລົບຕົວນີ້ເນາະ ສີ່ລົບຫົກເນາະ ເຮົາມີເງິນ 4000 ແລ້ວ ເຮົາຕິດໜີ້ 6000 ສະແດງວ່າເຮົາຍັງຕິດໜີ້ເຂົາ 2000 ເນາະ ສະແດງຕິດລົບແລ້ວ ຂຽນລົບສອງ ຫານໃຫ້ ຢູ່ລຸ່ມເນາະ ເຮົາກໍຂຽນສອງຄູນສີ່ຄືເກົ່າເນາະ ເພາະມັນສາມາດຫານໄດ້ເນາະ ລືມເບິ່ງເນາະ. ຫຼັງຈາກນັ້ນເຮົາກໍຄືກັນເນາະ ກໍຂັດກັນ ຫຼືວ່າມັນຫານກັນ ສອງຫານສອງອອກໜຶ່ງ ສະແດງວ່າຍັງເຫຼືອຢູ່ນີ້ໜຶ່ງສ່ວນສີ່ ເດ້ເນາະ ລົບສີ່ເລີຍເນາະ. ຖ້າວ່າມັນມີຫຼາຍອັນນະ ສົມມຸດວ່າມີໜຶ່ງສ່ວນສອງ ລົບໃຫ້ສາມສ່ວນສີ່ ແລ້ວກໍບວກໃຫ້ໜຶ່ງສ່ວນສອງ ແລ້ວກໍບວກຕໍ່ໄປ ເຮົາກໍຄູນໄຂວ້ເນາະ ເທື່ອລະສອງ ເທື່ອລະສອງ ເທື່ອລະສອງໄປ ເທື່ອລະສອງ ເທື່ອລະສອງໄປເນາະ. ບັດນີ້ເຮົາມາໃນເນາະ ກໍລະນີເນາະ ພູດຄືກັນເນາະ ພູດຄືກັນເນາະ ສົມມຸດວ່າຈຳນວນພູດເນາະ ດ້ານເທິງ ແລ້ວກະພູດນີ້ຄືກັນເນາະ ເອີ້ນວ່າພູດເນາະ ຢູ່ລຸ່ມນີ້ ຖ້າມັນຄືກັນປຶບ ເຫັນແບບນີ້ເນາະ ເຮົາສາມາດເອົາຢູ່ດ້ານເທິງນີ້ມາບວກ ຫຼືມາລົບກັນ. ຖ້າວ່າມີບວກເນາະ ເຮົາກໍຈະບວກບາດນີ້ ຖ້າວ່າມີລົບ ເຮົາກໍຈະລົບບາດນີ້. ສະແດງວ່າ A ນີ້ລົບ C ເນາະ ເອົາຈຳນວນຢູ່ເທິງມາບວກ ຫຼືມາລົບກັນເນາະ ແລະ ຢູ່ລຸ່ມນີ້ກໍຄືເອົາອັນດຽວເລີຍເນາະ ຖ້າວ່າພູດຄືກັນເອົາອັນດຽວເນາະ. ບາດນີ້ເຮົາເບິ່ງຕົວຢ່າງເນາະ ຕົວຢ່າງຕາມສູດເລີຍເນາະ ສະແດງວ່າເຮົາຈະໄດ້ຢູ່ ຖ້າວ່າມັນພູດຄືກັນນີ້ເດ້ ເຮົາເບິ່ງນີ້ ສອງກັບສອງມັນຄືກັນ ແຕ່ຢູ່ເທິງນີ້ເນາະ ສອງກັບສີ່ມັນຕ່າງ ແມ່ນບໍ່? ອັນນະ ພູດຕ່າງກັນ ແຕ່ໂຕນີ້ ສອງກັບສອງຄືກັນເນາະ. ເຮົາສາມາດເອົາຈຳນວນຢູ່ເທິງນີ້ມາບວກ ຫຼື ມາລົບກັນ. ໃນທີ່ນີ້ເນາະ ເຄື່ອງໝາຍ ມີເຄື່ອງໝາຍລົບກໍໃສ່ລົບໃຫ້ມັນເນາະ, ຖ້າວ່າມີເຄື່ອງໝາຍບວກ ເຮົາກໍໃສ່ບວກເນາະ. ບາດນີ້ເອົາພູດເນາະ ອັນດຽວເນາະ ຄືໂຕນີ້ເຮົາຈະເອົາ b ອັນດຽວເລີຍແມ່ນບໍ່? ກໍສະແດງໄດ້ສອງເນາະ. ຫຼັງຈາກນັ້ນກໍເທົ່າຕໍ່ ໜຶ່ງລົບສາມ ເຮົາຈະໄດ້ລົບສອງ. ເຮົາມີເງິນເນາະ 1000 ແລ້ວ ເຮົາຕິດໜີ້ 3000 ເນາະ, ສະແດງວ່າເຮົາຕິດໜີ້ຍັງເຫຼືອ 2000 ເນາະ, ສະແດງວ່າເຫຼືອລົບສອງ ແລ້ວກໍສ່ວນສອງເນາະ. ຫຼັງຈາກນັ້ນເວລາມັນຄືກັນແບບນີ້ ເຮົາສາມາດຂັດກັນ ຫຼືວ່າຫານກັນກໍໄດ້ເນາະ. ສອງຫານສອງອອກໜຶ່ງເນາະ, ສອງຫານສອງອອກໜຶ່ງ ແຕ່ເຄື່ອງໝາຍລົບຢ່າຖິ້ມເນາະ, ຂຽນໄວ້ຄືເກົ່າ ເຄື່ອງໝາຍລົບເນາະ. ສອງຫານສອງອອກໜຶ່ງ ສະແດງອອກລົບໜຶ່ງ. ນີ້ຄືຄຳຕອບເນາະ. ສົມມຸດຕົວຢ່າງອີກເນາະ, ຕົວຢ່າງອີກ ສາມສ່ວນສອງລົບໃຫ້ໜຶ່ງສ່ວນສອງເນາະ. ຕົວຢ່າງອີກຂໍ້ໜຶ່ງ ກໍລະນີພູດຄືກັນເນາະ, ເຮົາກໍເອົາຈຳນວນພູດດ້ານເທິງມາບວກມາລົບກັນເນາະ, ສາມລົບໜຶ່ງເລີຍເນາະ, ແລ້ວກໍສອງເອົາອັນດຽວເນາະ, ພູດຄືກັນແລ້ວເອົາພູດອັນດຽວ, ສາມລົບໜຶ່ງຈະໄດ້ຢູ່ສອງສ່ວນສອງເທົ່າໜຶ່ງນັ້ນເອງ ນີ້ຄືຄຳຕອບເນາະ. ສຳລັບຄລິບນີ້ກໍຂໍຂອບໃຈເນາະ ທຸກຄົນເນາະທີ່ເຂົ້າມາເບິ່ງເນາະ, ກໍຖືວ່າເປັນຄວາມຮູ້ເນາະ ທີ່ວ່າຢາກຈະແບ່ງປັນເນາະ. ກໍຂໍຂອບໃຈເນາະ ຈາຍເຈ້ຍເນາະທຸກຄົນ.